ເພິ່ນປັ່ນເຂົ້າແລ້ວ ບໍ່ມີຜູ້ຍົກຜູ້ຍໍເດ້. ກໍເມືອມ້ຽນໃຫ້ເພິ່ນ ໂດຍ ຍາມເພິ່ນຢາກເພິ່ນຫຍັງກໍ ເພິ່ນມີລໍ້ມີຫຍັງກໍລາງເທື່ອກໍ ສ່ວນຫຼາຍມີແຕ່ຢືມເຂົ້າພີ່ນ້ອງກິນ ລາວບໍ່ຄ່ອຍ ໂດຍ ເຂົ້າແນວໜັກ. ໂອ້ ໄປ ສຸຂະພາບບໍ່ຄ່ອຍດີເນາະ. ແມ່ນໆ ຄັນຢູ່ນຳກັນກໍເຮົາພັດບໍ່ມີເງິນຄຳ. ໂດຍ ໄປໄດ້ມີແດງ ໃຫ້ເພິ່ນແດ່. ໂດຍ ເອົາມາໃຊ້ແດ່. ໂດຍ ນີ້ກໍຈັກຊິເຮັດແນວໃດໃຫ້ມັນແລ້ວ ວຽກຫຼາຍ ຄັນນີ້ພໍໄດ້ລົດ. ໂດຍ ຂີ່ທ່ຽວໄປທ່ຽວມາ. ອັນມີທາງໃດ ອັນງົບກໍ່ນີ້ມີແລ້ວບໍ່? ເພິ່ນເວົ້າວ່າຊ່ວງໜຶ່ງຫັ້ນ ຄັນຮັບໝົດຫຼັງແຫຼະ ຄ່ອຍເອົານຳແຕ່ເພິ່ນແຫຼະ 15 ບັດນີ້ 15 ເພິ່ນໃຫ້ກໍ່ສອງຫ້ອງ ຢ້ານເງິນເຮັດຫ້ອງນ້ຳມັນຊິເຫຼືອແຕ່ພີ້ ເພິ່ນຈັ່ງຊິຈ້າງນະ ຈ້າງຕໍ່ ເຮົາກໍ ເຫຼືອຈາກຫ້ອງນ້ຳນະ ຈັ່ງມາເຮັດພີ້. ແມ່ນ ໄດ້ສ່ຳໃດກໍເຮັດໄປຕາມເງິນເພິ່ນ ແລ້ວເຮົາກໍໄປຕາມໜ້າວຽກ. ໄປ ໂດຍ ສະບາຍດີ ສະບາຍດີ. ພໍດີທາງພໍ່ຊ່າງເພິ່ນຊິກັບນຳເນາະ ພີ່ນ້ອງເອີຍ. ພໍດີເຮືອນເພິ່ນກໍຢູ່ທາງແບ່ບ້ານຫັ້ນແຫຼະ ພີ່ນ້ອງເອີຍ. ເພິ່ນກໍຊິເລີຍຊິກັບນຳເນາະ. ແຕ່ລູກນ້ອງເມືອກ່ອນນະເນາະ. ໂອ້ ສະທ້ອນແສງ ສະທ້ອນແສງ. ເມືອກ່ອນແລ້ວລູກນ້ອງ ລູກນ້ອງເມືອກ່ອນ. ຕັ້ງແຕ່ໃກ້ຊິແລ້ວຫຼັງຄາ ອົດເອົາ ສອງມື້ກໍບໍ່ໄດ້. ໂດຍ ເຮັດເມືອ. ເຈົ້າເຮັດຜູ້ດຽວເລີຍບໍ່ນີ້ນະ? ເອົາແຜ່ນເອົາ ກໍແຕ່ມື້ດຶງຂ່າວ ແລ້ວເພິ່ນເອົາຂ່າວຂຶ້ນໄປຊ່ອຍ ແລ້ວກໍມີແຕ່ເຮົາຕັດເຮົາຕອກ. ແລ້ວເພິ່ນເມືອກ່ອນ ແທ້ຈິງເພິ່ນລໍຖ້າກໍປະມານມື້ໜຶ່ງ. ໂດຍ ປານນັ້ນ. ແຕ່ວ່າຢູ່ບໍ່ໄດ້ເນາະ ຢາກເມືອເດ້ ທົນບໍ່ໄດ້ເດ້. ມາເພິ່ນທີມງານມາ ລາວເພິ່ນມາກິນແລ້ວກໍນອນຫັ້ນນະ. ບໍ່ຂໍໂທດນຳ ເພິ່ນເຫັນແລ້ວກໍຄືເວົ້າຫັ້ນແຫຼະ. ໂດຍ ກໍບອກວ່າເພິ່ນມາເຮົາແຫຼະ ຄັນມານຳກັນແລ້ວຕ້ອງເຮັດວຽກ. ແມ່ນ ເພິ່ນເວົ້າ ເຮົາກໍອາຍເພິ່ນ. ເອົາເນາະ ພີ່ນ້ອງ ກໍພໍດີແຫຼະ ຊິເມືອສົ່ງທາງພໍ່ຊ່າງເພິ່ນ ແລ້ວກໍຊິເຂົ້າໄປເບິ່ງເຮືອນຊານພໍ່ຊ່າງເພິ່ນນຳເລີຍເນາະ. ພໍດີວ່າມີທາງ FC ຜູ້ໃຫຍ່ໃຈດີເພິ່ນກໍໃຫ້ເຂົ້າໄປຖ່າຍໄປເບິ່ງຢູ່ເນາະ ພີ່ນ້ອງເອີຍ ເຮືອນຊານຂອງພໍ່ຊ່າງເພິ່ນເນາະ ວ່າເປັນຈັ່ງໃດ. ກະດົນແລ້ວລະ ເພິ່ນໃຫ້ເຂົ້າໄປ ແຕ່ບ່າວໄລກໍຍັງບໍ່ມີໂອກາດເຂົ້າໄປ ພີ່ນ້ອງເອີຍ. ມາຈັກມື້ແລ້ວເຈົ້າ? ເອີ ສອງທິດແລ້ວ ສອງທິດປາຍໆ. ອັນນີ້ເມືອແລ້ວກໍຕອນເຊົ້າກໍມາອີກບໍ່ນີ້ນະ? ແມ່ນ ເມືອເບິ່ງວ່າຄອບຄົວເພິ່ນຢູ່ແບບໃດ ສົມບູນ ໂດຍ ກໍຖືວ່າປົກກະຕິແລ້ວກໍມາ. ບໍ່ໄດ້ໂທຫາບໍ່ຊະ? ໂທຫາກໍໂທປະສານຢູ່ ຂ້ອຍມາແລ້ວ ເພາະວ່າໄດ້ຍິນເພິ່ນເວົ້າວ່າເຂົ້າແລ້ວປັ່ນແລ້ວ ຫຼືວ່າແນວໃດ. ປັ່ນກໍຢູ່ນຳເດີ່ນນຳຫຍັງຫັ້ນແຫຼະ ລາວຍໍບໍ່ໄດ້. ຄືກັນແຫຼະ ເຮົາກໍເມືອຊິໄອ້ ເພິ່ນປັ່ນເຂົ້າແລ້ວ ບໍ່ມີຜູ້ຍົກຜູ້ຍໍເດ້. ກໍເມືອມ້ຽນໃຫ້ເພິ່ນ ໂດຍ ຍາມເພິ່ນຢາກເພິ່ນຫຍັງກໍ ເພິ່ນມີລໍ້ມີຫຍັງກໍລາງເທື່ອກໍ ສ່ວນຫຼາຍມີແຕ່ຢືມເຂົ້າພີ່ນ້ອງກິນ ລາວບໍ່ຄ່ອຍ ໂດຍ ເຂົ້າແນວໜັກ. ໂອ້ ໄປ ສຸຂະພາບບໍ່ຄ່ອຍດີເນາະ. ແມ່ນໆ ຄັນຢູ່ນຳກັນກໍເຮົາພັດບໍ່ມີເງິນຄຳ. ໂດຍ ໄປໄດ້ມີແດງ ໃຫ້ເພິ່ນແດ່. ໂດຍ ເອົາມາໃຊ້ແດ່. ໂດຍ ນີ້ກໍຈັກຊິເຮັດແນວໃດໃຫ້ມັນແລ້ວ ວຽກຫຼາຍ ຄັນນີ້ພໍໄດ້ລົດ. ໂດຍ ຂີ່ທ່ຽວໄປທ່ຽວມາ. ອັນມີທາງໃດ ອັນງົບກໍ່ນີ້ມີແລ້ວບໍ່? ເພິ່ນເວົ້າວ່າຊ່ວງໜຶ່ງຫັ້ນ ຄັນຮັບໝົດຫຼັງແຫຼະ ຄ່ອຍເອົານຳແຕ່ເພິ່ນແຫຼະ 15 ບັດນີ້ 15 ເພິ່ນໃຫ້ກໍ່ສອງຫ້ອງ ຢ້ານເງິນເຮັດຫ້ອງນ້ຳມັນຊິເຫຼືອແຕ່ພີ້ ເພິ່ນຈັ່ງຊິຈ້າງນະ ຈ້າງຕໍ່ ເຮົາກໍ ເຫຼືອຈາກຫ້ອງນ້ຳນະ ຈັ່ງມາເຮັດພີ້. ແມ່ນ ໄດ້ສ່ຳໃດກໍເຮັດໄປຕາມເງິນເພິ່ນ ແລ້ວເຮົາກໍໄປຕາມໜ້າວຽກເຮົາ. ເບິ່ງ ມີແຕ່ສະເພາະແຕ່ກໍ່ກັບຕັ້ງວົງກົບຫັ້ນບໍ່? ໄອ້ໝື່ນ 15,000. ເອີ ບໍ່ໄດ້ ບໍ່ ຕັ້ງວົງກົບ ບໍ່ໄດ້ລວມສາບ ບໍ່ໄດ້ລວມເທບໍ່? ບໍ່ ບໍ່ ມີແຕ່ກໍ່ຢ່າງດຽວເນາະ. ແມ່ນ ກໍ່ຢ່າງດຽວ ມັນເປັນໄດ້ຫ້ອງ ມັນກະສູງ ຄັນແມ່ນ ໂດຍ ມັນສາບກັບເທພື້ນເຮົາໄດ້ຫຼາຍຕ່າງຫາກ ຕິດບອກຕິດບານຫັ້ນນະ. ໂດຍ ໂດຍ ຕິດບານກໍໄດ້ຕ່າງຫາກເນາະ. ແມ່ນ ມີແຕ່ ຄັນວ່າສອງຫ້ອງ ກໍ່ຕັ້ງວົງກົບ. ຄັນສອງຫ້ອງແຫຼະ ເຮົາຕິດໃຫ້ກັບເທພື້ນຫັ້ນນະ. ໂດຍ ສອງຫ້ອງ ມັນເບິ່ງກໍ ເພາະວ່າມັນ ໂດຍ ໂດຍ ຕາມໜ້າວຽກຫັ້ນແຫຼະ. ເຮົາ ສ່ຳເຮົາຕ່າງຊ່ວຍກັນ. ໂດຍ ເຮົາກໍບໍ່ມີແລ້ວກໍຊ່ວຍກັນໄປຫັ້ນແຫຼະ. ໂດຍ ໂດຍ ໄປຊະ ມີແຕ່ເມືອ. ໂດຍ ພຸ້ນແຫຼະ ພົບເຈີກັນຢູ່ເຮືອນພໍ່ຊ່າງເພິ່ນພຸ້ນແຫຼະ ພີ່ນ້ອງເອີຍ. ດຽວໄປເບິ່ງເຮືອນຊານພໍ່ຊ່າງເພິ່ນກ່ອນເນາະ. ແລ້ວກໍປວກກິນລົ້ມ ເອີ ປວກກິນລົ້ມມາແລ້ວບໍ່ຈັກ. ໄປ ພີ່ນ້ອງເອີຍ. ໄປພີ່ນ້ອງເອີຍ ຮອດແລ້ວ. ຮືອນພໍ່ຊ່າງເພິ່ນແລ້ວພີ່ນ້ອງເອີຍ. ເຄີຍເຂົ້າມາຢູ່ເທື່ອໜຶ່ງ ບ່າວໄລກັບພີ່ນ້ອງເອີຍ ມາຫາສາວແຕວເພິ່ນ. ໃສເມຍຢູ່ຢູ່ບໍ່ບັດນີ້ເນາະ? ຫາເມຍບໍ່ພໍ້ຊ້ຳຈັກບັດນີ້. ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງ. ໃສເມຍບໍ່ພໍ້ບາດນີ້ ບໍ່ເຫັນຈ້ອຍ. ອ້າວ ບໍ່ແມ່ນໄປນຳຜູ້ບ່າວແລ້ວບໍ່? ມາ ໂອ້ຍເນາະ ພີ່ນ້ອງເອີຍ ອັນນີ້ແລ້ວເພິ່ນວ່າເຮັດໃຫ້ຄົນອື່ນງາມໆ ເຮືອນເຈົ້າຂອງຊິໄປແລ້ວເນາະ. ໄປໝົດແລ້ວ. ມ້າງ ເລີຍ ຄືເຈົ້າມ້າງເຮືອນແມ່ເຖົ້ານັ້ນແຫຼະ. ໂດຍ ມ້າງເຮືອນແມ່ເຖົ້າ ແລ້ວກໍວ່າຊິມຸງ ໂດຍ ວ່າຊິມຸງໃຫ້ລາວຊື່ເນາະ. ເສົາແລ້ວຍັງໃໝ່ ໄປເບິດເລີຍ. ເຮີ້ຍ ເອີ້ນຫານະແມ່ເມຍນະ. ຈັງຫວະໄປທາງໃດເດ້? ເອີ້ນຫາດູ. ລົບ ລົບ ຈຳພໍ່ເຖົ້ານະ ຮ້ອງຫາເມຍອີກແລ້ວ. ເຮົາເບິ່ງແລ້ວພໍ່ເຖົ້າພຸດກັບ. ໂດຍ ເບິ່ງຢູ່ ເປັນ FC ລາວບໍ່? ເອີ ເພາະເລື່ອງຂ່າວ ໄປໃສ? ອ້າວ ມາບັດບໍ່ພໍ້ເມຍບາດນີ້ພີ່ນ້ອງເອີຍ. ແມ່ນລາວນອນຢູ່ໃນນີ້ບໍ່ຈັກ? ບໍ່ ກະແຈໃສ່ໄວ້. ກ່ຽວແລ້ວແຕ່ເຫິງແລ້ວບໍ່ໃນນີ້ນະ? ແມ່ນ ໂຕນີ້ຕະກ້າ ໂຕສາວແຕວມາຊ່ອຍແຫຼະ ອັນນັ້ນນະ. ເດ້ ໄດ້ຍິນ ຄືໄດ້ຍິນສຽງໄລ່ງົວຢູ່ ບໍ່ແມ່ນບໍ່? ຮະ? ລົງໄປຫາບນ້ຳ. ໂຕນັ້ນຊິແມ່ນຫາກະປັ້ນ ກ່ຽວ ລາວກ່ຽວຜູ້ດຽວລາວ ເຂົ້າຢູ່ພຸ້ນໄດ້ບໍ່ໄຫຼ ພຸ້ນໄດ້ເຂົ້າ. ໃສ່ເດ້ ໂທລະສັບ ຄືໄປນຳຢູ່ບໍ່? ໂທເບິ່ງດູ. ນີ້ແຫຼະພີ່ນ້ອງເອີຍ ສະພາບເຮືອນຊານຂອງພໍ່ຊ່າງເພິ່ນເນາະ. ແຕ່ວ່າຫຼັງຄານີ້ໃຊ້ໄມ້ບໍ່ນີ້ນະ? ບໍ່ ເພິ່ນອັນນັ້ນເດ້ ເພິ່ນຊື້ສັງກະສີໃຫ້ເດ້ ເພິ່ນເປັນເລົ້າ ເພິ່ນຊື້ໃຫ້. ແຕ່ກີ້ເປັນເລົ້າບໍ່ອັນນີ້ນະ? ແມ່ນ ເປັນເລົ້າ ມາປຸກ ແລ້ວກໍມາເຮົາເຮັດໃໝ່ ເອົາໄປໃຊ້ບໍ່ໄດ້ແລ້ວ. ຜົວກໍເພິ່ນກໍບໍ່ຢູ່ດີແລ້ວ ເຮົາກໍ ເພິ່ນເວົ້າ ປຸກໃຫ້ຢູ່ຊົ່ວຄາວນີ້ແຫຼະ. ໂດຍ ເປັນຖຽງນາເພິ່ນ. ແມ່ນ. ອໍ ອັນນີ້ຄືມາຂໍຢູ່ນຳເພິ່ນກ່ອນບໍ່ນີ້ນະ? ແມ່ນ. ຄິດວ່າຂອງເຈົ້າເລີຍ ບໍ່ແມ່ນເນາະ? ເປັນຂອງລວມເພິ່ນ ເຮົາກໍມີແຕ່ຂໍເສົາອັນເມືອນຳນ້ອງມາປຸກໃສ່ ຕອນນັ້ນມັນກະກະທັນຫັນເດ້. ໂດຍ ເຮັດເຈົ້າພາບ ຂ້ອຍຢູ່ນຳໂພນແຕ່ກີ້ກໍດີ. ໂດຍ ນີ້ກໍສາທຸເດີ ເພິ່ນຢາກໄດ້ກໍເອົາໄປຊ່ຳເຮົາ. ໂດຍ ນີ້ແຫຼະ. ເຈົ້ານີ້ພື້ນຖານນີ້ເປັນຄົນບ້ານໃດ? ແລະ ແຖວດົງເຫັນພຸ້ນແຫຼະ. ແຖວດົງເຫັນ. ແມ່ນ. ຄົນແທ້ກໍນານ້ຳທ່ຽງພຸ້ນແຫຼະ ນີ້ກໍໄດ້ເງິນແດ່ ກໍຢາກເມືອຈອບແມ່ແດ່ວ່າ. ເມືອຈອບຈັກເພິ່ນຢູ່ແນວໃດກິນແນວໃດ. ເພິ່ນເຖົ້າແລ້ວ ແມ່ກໍໄດ້. ມື້ນີ້ລະ ເມືອເພິ່ນໄປໃສເດ້ເນາະ. ລົງໄປໃສ? ສຽງໃຜສະໄລງົວນະ ບໍ່ແມ່ນບໍ່? ຈັງຫວະ ຕາມຫາເມຍພີ່ນ້ອງເອີຍ ມາບັດນີ້ ສວນໃຜຊະ? ໂຕນີ້ດິນເຂົາໄດ໋ ດິນຜູ້ເຖົ້າ. ອໍ ດິນຜູ້ເຖົ້າ. ອ້າວ ບໍ່ໄດ້ຢູ່ເຮືອນວ່າແລ້ວນະ. ຮະ ໄປແລ້ວ. ໂດຍ ອອກມາທາງນີ້ກໍໄດ້ເນາະ. ແມ່ນ ທາງລົດທ່ຽວຢູ່ທີ່ ເດ້ ແມ່ນລະບະ ໄດ້ງົວນະ ຮະ? ບໍ່ແມ່ນບໍ່ນະ? ບໍ່ແມ່ນເນາະ. ງົວແຫຼະ ໄດ້ງົວໃຜຊະນີ້ນະ? ງົວເພິ່ນເອົາມາແຕ່ເຮືອນຫຼັງເພິ່ນ. ມາລ້ຽງ. ເພິ່ນແບ່ງໃຫ້ບໍ່? ກໍເພິ່ນຫາແຕ່ກີ້ມາແລ້ວກໍບໍ່ມີແລ້ວນະ ບໍ່ມີແນວເຮັດບໍ່. ນີ້ແຫຼະ ອັນນັ້ນແຫຼະ ເລືອດໝາບໍ່? ມັນກໍກັບມາກ່ອນຊະ. ຮະ? ໄປໃສ ໃສແມ່ເຈົ້າ ໄປໃສ? ບັດໃຜມາ? ເຈົ້າວ່າມີຄົນກິນໝາມາບໍ່ຈັກ? ໂອ້ ລາວມາຜູ້ດຽວ ລາວມາເອົາເຄື່ອງມື. ຍາກໄດ້ມາຫາເພິ່ນ. ຕົວງົວເຫັນເບິດ. ນັ້ນແຫຼະ. ໄປຕັກນ້ຳຢູ່ໃສຊະ? ໜ້າລຸ່ມພຸ້ນແຫຼະ ນະ ໄປເທົ່າຫາບ ນະ ຫາບເອົາ ຫາບເອົາ. ນ້ຳກິນນະນະ. ແມ່ນ. ໄປຕັກຢູ່ລຸ່ມ ໃຊ່ ຫາບຢູ່ພຸ້ນ. ໂອ້ ມັນກໍເປັນນ້ຳຂຸ່ນນ້ຳໄດ້ຢູ່ ເຮົາມາເຮັດ. ໄປຕັກໄປຫາບມາຄືກັນເຈົ້າກະເນາະ. ຫາບເອົານີ້ແລ້ວ ຫາບມາໄວ້ ຫາບມາພ້ອມ. ໂດຍ ຫາບມາພ້ອມ. ອັນນີ້ບໍ່ໜອງ ແລະໜອງປາເຈົ້າທີ່ວ່າຊວນມາກິນນະ? ນີ້ແລ້ວ ເພິ່ນປ່ອຍແລ້ວຈັກ ບໍ່ໄດ້ຢູ່. ມາແລ້ວກໍໃຫ້ເພິ່ນລົງແລ້ວເນາະ. ອ້າວ ດຽວລາວກໍມາດອກ ບໍ່ໄປໃສດອກ. ໄກ່ເຈົ້າເບິດບໍ່ນີ້ນະ? ມັນມີໄກ່ສອງເຮືອນແມ່ ເຮືອນ ບໍ່ຈື່ວ່າໄກ່ຊຸມ ໄກ່ຊຸມໃຫຍ່ນີ້ເພິ່ນ. ເຮົາກໍຍັງບໍ່ຫຼາຍ ມີຢູ່ກໍບໍ່ຫຼາຍ. ຄົງບໍ່ໄດ້ນັ້ນ ຄົງບໍ່ໄດ້ສູງ. ຮອດພຸ້ນບໍ່ດິນນະ ຮອດ ແຄມປ່ານີ້. ອໍ ເພິ່ນປະໃຫ້ຊາວ. ອໍ ຢາກໄດ້ລະຊາວເອົາ. ຊື່ເຈົ້າບໍ່ຊາວນີ້ນະ? ແມ່ນ. ເພິ່ນມາຖ່າຍປີນັ້ນລະ ຊຸມຂ້ອຍຍັງບໍ່ທັນໄດ້ອັນນັ້ນເດ້. ຍັງບໍ່ໄດ້ແປນດຳມອງເພິ່ນຂຸດຫັ້ນ. ຂ້ອຍຖາມແບບນີ້ແລ້ວ ຂ້ອຍໄປມາເມື່ອຍໆ ແລ້ວກໍຂຸດໄປເຮັດຕົວນີ້ກໍບໍ່ໄດ້. ມັນເມື່ອຍເນາະ. ໂອ້ ຈັກຕົວໃດປິ່ນໜ້າປິ່ນຫຼັງ ຊ່ວງນັ້ນເມຍກໍເຈັບໄຂ້ແດ່. ຊ່ວງນີ້ໄປເຮັດແຕ່ໝາບໍ່ເຫັນຄົນ. ເຂົ້າເຮືອນກໍບໍ່ໄດ້ແລ້ວນີ້ເນາະ. ແລ້ວແຫຼະ ເຂົ້າເຮືອນບໍ່ໄດ້ແລ້ວ. ຈັກວ່າລາວເຂົ້າໃນບ້ານພຸ້ນຈັກ. ວ່າ ມີ FC ຜູ້ໃຫຍ່ເພິ່ນກໍໃຫ້ເຂົ້າມາເບິ່ງມາຖ່າຍຢູ່ເຮືອນເຈົ້ານີ້. ໄປເບິ່ງແດ່ເດີ ເພິ່ນວ່າເນາະ ຢາກເຫັນສະພາບເຮືອນຊານເພິ່ນເນາະ. ກໍນີ້ແຫຼະພີ່ນ້ອງເອີຍ. ຈະຍ້າຍແລ້ວ ຈະຍ້າຍຢູ່ພຸ້ນ ໃຫ້ປຸກຕູບ ມັນບໍ່ມີໃຜໄກເອື້ອຍນ້ອງພຸ້ນແດ່. ໂອ້ ອັນນີ້ຄືເພິ່ນໃຫ້ຍ້າຍບໍ່? ເມຍຢາກຍ້າຍ. ເມຍຢາກຍ້າຍ. ໃຫ້ຍ້າຍ ເພາະວ່າເຮືອນໃຜກໍບໍ່ມີແຫຼະ. ອາໄສໄປຢູ່ພຸ້ນ ບ່ອນຕັ້ງເຮືອນໃໝ່. ພໍ່ເຖົ້າແມ່ເຖົ້າກໍໃຫ້ຍ້າຍບໍ່? ເພິ່ນກໍເວົ້າຫັ້ນແຫຼະ ຂອງເຮົາກໍຢູ່ ບັດນີ້ບັດເຮົາບັດໄປຫາເງິນ ອາໄສຝາກໄວ້ໃຫ້ແດ່ ໄກເອື້ອຍໄກນ້ອງ ແນ່ນອນຜູ້ດຽວ. ຄັນວ່າມັນຍາມແລ້ງກໍເຮົາປ່ອຍງົວຄວາຍເພິ່ນປະທຳມະຊາດກໍຢ່າມັນດອກ. ໂດຍ ກັນ ເຮັດຢູ່ກິນພໍໄດ້ທ້ອນໂຮມ. ອັນດິນໝ່ອງເຈົ້າປຸກເຮືອນນະ ເປັນດິນຂອງເຈົ້າເອງບໍ່? ພໍ່ເຖົ້າ ດິນເພິ່ນໃຫ້ປຸກ ຂອງເມຍຫັ້ນແຫຼະ. ຄັນວ່າ ອໍ ເພິ່ນແບ່ງໃຫ້ເນາະ. ເຮັດຢູ່ນຳເມຍຫັ້ນແຫຼະ. ຄືຂ້ອຍກໍຢູ່ນຳເພິ່ນ. ໂດຍ ວ່າເຮົາກໍ ຕັ້ງເສົາກໍ່ແອວແລ້ວບໍ່? ແລ້ວ ແລ້ວ ມີແຕ່ຫາເງິນໄດ້ ຫຼືວ່າຈະເຮັດຫຼັງຄອກຫຼັງຄານີ້ແຫຼະ. ວ່າພໍໄດ້ຊົນ ຄັນພໍເປັນໄປໄດ້. ໂດຍ ງວດນີ້ກໍຄັນວ່າໂຮມໄດ້ມັນຈຸບລົດ ກໍຈະໄດ້ລົດຈັກຫັ້ນແຫຼະ. ກ່ອນວ່າຈະ ເພາະວ່າອັນໄປມາ ແມ່ນ ຈັ່ງສຳບາຍເນາະ. ແມ່ນ. ບາງເທື່ອຢູ່ໃກ້ໆນີ້ເຮົາກໍທ່ຽວເອົາຢູ່ນຳ ແມ່ນ ປ່ອຍໃຫ້ເມຍນອນຜູ້ດຽວກໍອີ່ໂຕນເມຍເນາະ. ແມ່ນ ເພາະວ່າມັນປ່າອ້ອມເລີຍເດ້ພີ່ນ້ອງເອີຍ. ນີ້ ຄ່ຳກາງຄືນ ຢູ່ໝ່ອງນີ້ໝ່ອງດຽວເລີຍ. ຟືນໄຟກໍຕໍ່ມາບໍ່ໄດ້ ໄດ້ບໍ່? ມັນບໍ່ສະດວກນຳພຸ້ນ ໝໍ້ແບ່ງເຂົາພຸ້ນ. ລາວກໍໃຫ້ໃຊ້ຢູ່ລຸງ ໝໍ້ແບ່ງເຂົາ ເຂົາເລີຍໃຫ້ເຂົ້າໄຟ ເຮົາພັດບໍ່ມີ. ແຕ່ຈິງເອື້ອຍນ້ອງເຂົາກໍໃຫ້ໃຊ້ຢູ່ດອກ. ຍາກນຳໝໍ້ແບ່ງເຂົາ. ຍາກນຳໝໍ້ແບ່ງເຂົາເນາະ. ມັນສົມມຸດວ່າເຂົາໃຫ້ເຂົ້າໄຟ ເສຍຄ່າໝໍ້ແດ່ ເສຍຄ່າຕາຂ່າຍເຂົາອີກຫັ້ນນະ. 3-4 ໝື່ນ ເອົາມາແຕ່ໃສ? ກໍບໍ່ມີ. ໄປໃສດີ ບໍ່ເຫັນຈ້ອຍ ຫຼືວ່າພຸ້ນບໍ່? ຄັກໂພດແລ້ວ. ໂທຫາກໍບໍ່ຮັບ. ອັນນີ້ບໍ່ໂທລະສັບຂອງບ່າວນິວ? ແມ່ນແຫຼະ ຂາຍໃຫ້ນະ. ເພິ່ນຂາຍ. ໂອ້ ກໍຍັງໃໝ່ຢູ່ເດ້ເນາະ. ກໍໃໝ່ປານໃດ ກໍທຳມະດາຢູ່. ມັນຄືແອນໆເນາະ. ເບິ່ງກໍໃຊ້ຢູ່. ເພິ່ນກໍມີຜູ້ໃຫຍ່ຊື້ໃຫ້. ເພິ່ນຊື້ໃຫ້ ແລ້ວກໍພໍໄດ້ໃຊ້ນຳເພິ່ນນັ້ນແຫຼະ. ອັນນີ້ຜູ້ໃຫຍ່ຊື້ໃຫ້ບໍ່ນີ້? ເອີ ຜູ້ໃຫຍ່ຂອງບ່າວນິວ ແລ້ວເພິ່ນວ່າໄປຊື້ເອົານຳບ່າວນິວ ແລ້ວມີຜູ້ໃຫຍ່ອັນນັ້ນນະຊື້ໃຫ້ຂ້ອຍໃຊ້. ໂອ້ ໂດຍ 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 ດີແລ້ວຊະເນາະ. ໃຊ້ ເຫັນເພິ່ນມາມື້ນັ້ນກະເພິ່ນໃສ່ອັນກະໜັງຫໍ່ຫຍັງ ຂ້ອຍກໍບໍ່ຈື່ດອກ ມື້ນັ້ນກະຍໍຄິດວ່າກ່ອງຫຍັງ ດຽວເບິ່ງພັດເປັນເງິນ ເອີ ວ່າຜູ້ໃຫຍ່ ໂດຍ ໂດຍ ຊື້ໂທລະສັບ ຊ່ວຍໂທລະສັບໃຫ້. ໂດຍ ໂອ້ ດີແລ້ວຊະເນາະ ເມຍກໍເຄື່ອງໜຶ່ງບັດນີ້. ບໍ່ ມີເຄື່ອງເກົ່າ ວ່າແຕ່ວ່າຍາມຊິໂທແລ້ວລາວແກະແບັດອອກ ແກະແບັດອອກແລ້ວເຂົ້າໃໝ່ ມັນເປີດໄດ້ແລ້ວໂທໄດ້. ເອີ ຍາມຊິໂທແລ້ວແກະແບັດອອກ ແລ້ວເປີດໃໝ່. ແມ່ນ ໂທຢ່າແລ້ວກໍປະໄວ້ຈົນມັນກະດັບເລີຍ. ເອີ ເປີດໃໝ່. ເປັນແນວນັ້ນເນາະ ບາງເທື່ອຄຸຍຢູ່ກໍຫຼັບໄປເລີຍກໍມີ. ແມ່ນ ມັນບໍ່ເຂົ້າຮູ້ເລື່ອງກັນ. ໂດຍ ໂດຍ ໄດ້ຍິນຜ່ານໆ ໄດ້ຍິນແຕ່ໂທມາສອງສາມຄຳ ວ່າປັ່ນເຂົ້າບໍ່ ຫຼືວ່າບໍ່ທັນກ່ຽວເຂົ້າ ມາເບິ່ງວ່າກ່ຽວເຂົ້າ ປັ່ນແລ້ວເລີຍຕິ ປັ່ນແລ້ວເລີຍ ຈັ່ງໃຫ້ໂທມາເອົາເຂົ້າຂຶ້ນໄວ້ນີ້. ໂດຍ ໂດຍ ກັບຍັງບໍ່ເຫັນ ໄປທາງໃດ. ເອົາ ສາດຽວໄປຫາ ຕາມຫາລູກຫາເມຍກ່ອນເດີ ສະເດີ. ຫາລູກຫາເມຍກ່ອນ. ໂດຍ ທາງບໍ່ໄດ້ກໍຊິໄດ້ເຂົ້າບ້ານກ່ອນບັດນີ້ພີ່ນ້ອງເອີຍ. ໄປ ສະບາຍດີເດີພໍ່ເດີ. ໂດຍ ໂດຍ ເນາະ. ຂອບໃຈ ໄປທາງໃດແມ່ສູ ໂດຍ ສະໝ້ອຍຢູ່ ຄັກແລ້ວ. ນີ້ແຫຼະພີ່ນ້ອງເອີຍ ເຮືອນຊານຂອງເພິ່ນກັນເນາະ ຜ້າໄມ້ກະຈາດກໍໄປເບິດແລ້ວ ຈັກຊິລົ້ມມື້ໃດນີ້ກະພີ່ນ້ອງເອີຍ ເຊຊ້າຍເຊຂວາຢູ່ ເຮືອນພໍ່ຊ່າງເພິ່ນກະເນາະ. ໂອເຄຊະເນາະ ພໍ່ແມ່ພີ່ນ້ອງ ທາງບໍ່ໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບໍ່ໄລເນາະ. ສຳລັບຄລິບນີ້ ລ່ຳລາເດີພີ່ນ້ອງເດີ ສະບາຍດີ.